ຜົນສຳເລັດການຈັດຕັ້ງຫັດແອບຊ້ອມຮົບຍິງລູກປືນແທ້ ໃຫ້ແກ່ພະນັກງານນຳພາບັນຊາຂັ້ນໝວດ, ກອງຮ້ອຍ ໂດຍປະຕິບັດໂຄງການຫຼັກສູດກໍ່ສ້າງເລັ່ງລັດລະບົບ 10 ເດືອນ ແລະ ລະບົບນັກຮຽນນາຍສິບ ຊຸດທີ 22 ສົກຮຽນ 2018-2019 ຂອງໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ເຊິ່ງເລີ່ມປະຕິບັດວຽກງານຢູ່ພາກສະໜາມຕົວຈິງ ແຕ່ວັນທີ 5 ມິຖຸນາ ຫາວັນທີ 11 ມິຖຸນາ 2019 ຜ່ານມາ, ຈຶ່ງປິດການຊ້ອມຮົບຍິງລູກປືນແທ້ຂອງນັກຮຽນໃນລະບົບສອງລະບົບຢ່າງເປັນທາງການ, ພາຍໃຕ້ການຊີ້ນຳຂອງທ່ານພັນເອກ ອິນຫວນ ວໍລະສານ ຫົວໜ້າການທະຫານໂຮງຮຽນ. ຜ່ານການນຳພາເອົານັກຮຽນຊ້ອມຮົບຍິງລູກປືນແທ້ໃນຄັ້ງນີ້, ເຊິ່ງສະຫາຍໄດ້ຍົກໃຫ້ເຫັນຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ ເປັນຕົ້ນແມ່ນ ເຮັດໃຫ້ສະພາບມີຄວາມສະຫງົບປອດໄພ, ມີໂອກາດດັ່ງກ່າວ, ທ່ານພັນເອກ ອິນຫວນ ວໍລະສານ ຫົວໜ້າການທະຫານໂຮງຮຽນ ພ້ອມຄະນະ ໄດ້ລົງກວດກາຕິດຕາມນັກຮຽນຫັດແອບຢູ່ພາກສະໜາມຕົວຈິງຢ່າງໃກ້ຊິດ, ພ້ອມຊີ້ແຈງ ແລະ ໃຫ້ທິດຊີ້ນຳດ້ານຕ່າງໆ ເປັນຕົ້ນແມ່ນການເຄື່ອນທັບ, ການຍິງເປົ້າໝາຍ, ການພັກທັບ, ຕ້ອງຮັບປະກັນຄວາມສະຫງົບປອດໄພ. ຜ່ານການຊ້ອມຮົບຍິງລູກປືນແທ້ຂອງນັກຮຽນໃນສອງລະບົບ ມີນັກຮຽນ 307 ຄົນ. ໃນນັ້ນ, ນັກຮຽນລະບົບກໍ່ສ້າງນາຍສິບຊຸດທີ 22 ມີ 257 ຄົນ, ສ້າງໃນພາກວິຊາສິລະປະຍຸດປືນລາບ, ບຸກຄົນຍິງປືນຂັ້ນເກັ່ງ 12 ຄົນ, ກາງ 200 ຄົນ ແລະ ຄາດໝາຍ 55 ຄົນ ແລະ ວິຊາປືນໃຫຍ່ແບກຫາບໃນສີ່ຊະນິດ, ປືນຂັ້ນເກັ່ງໄດ້ 15 ໝູ່, ກາງ 17 ໝູ່ ແລະ ໝູ່ຍິງປືນໄລ່ຄາດໝາຍແປດໝູ່ ແລະ ກໍ່ສ້າງພະນັກງານເລັ່ງລັດລະບົບ 10 ເດືອນ ພາກວິຊາຍຸດທະວິທີ ກອງຮ້ອຍບຸກຕີ ສາມາດສ້າງພະນັກງານບັນຊາປະເພດກາງ 29 ຄົນ ແລະ ຄາດໝາຍ 21 ຄົນ. ນອກນີ້, ວຽກງານຮັບປະກັນພະລາທິການ, ເຕັກນິກ, ການນຳໃຊ້ວັດຖຸຕ່າງໆຢູ່ພາກສະໜາມ ແມ່ນມີຄວາມຮັບປະກັນ ແລະ ມີຜົນສຳເລັດເປັນຢ່າງດີ. ໂອກາດດຽວກັນ, ບັ້ນຮົບຫັດແອບໃຫ້ນັກຮຽນໃນສອງລະບົບຂອງສົກປີ 2018-2019 ນີ້, ສະຫາຍພັນໂທ ສີອຳພອນ ແກ້ວລະຄອນ ຮອງຫົວໜ້າອົບຮົມໂຮງຮຽນ ໄດ້ຕີລາຄາສູງຕໍ່ຜົນສຳເລັດເຂົ້າໃນການອົບຮົມຫັດແອບຂອງນັກຮຽນ. ເຖິງວ່າດິນຟ້າອາກາດບໍ່ເອື້ອອຳນວຍ, ແຕ່ບັນດາສະຫາຍກໍໄດ້ຜ່ານຜ່າຄວາມຫຍຸ້ງຍາກ ແລະ ໄດ້ມີຜົນສຳເລັດຕາມລະດັບຄາດໝາຍ. ພິເສດສົກຮຽນ 2018-2019 ນີ້ ໄດ້ເປີດສົກຮຽນຂັ້ນກອງຮ້ອຍບຸກຕີ ໃຫ້ແກ່ພະນັກງານກໍ່ສ້າງເລັ່ງລັດນຳພາບັນຊາລະບົບ 10 ເດືອນ, ສ້າງໃຫ້ມີບົດຮຽນດ້ານເນື້ອໃນ ແລະ ເປັນການເປີດກວ້າງໃຫ້ພະນັກງານຄູອາຈານຕ້ອງໄດ້ຍົກສູງຄວາມຮູ້ຄວາມສາມາດໃນການຊອກຮູ້ຮ່ຳຮຽນ ແລະ ເປັນການແລກປ່ຽນປະສົບການກັບບັນດາໂຮງຮຽນ ແລະ ວິທະຍາຄານຕ່າງໆຂອງກອງທັບປະຊາຊົນລາວຂຶ້ນຕື່ມ.